ຄະນະກຳມະການຄຸ້ມຄອງໄພພິບັດແຂວງໄຊສົມບູນ ແລະ ເມືອງລ່ອງແຈ້ງ ໃນເວລາ 19 ໂມງ 40 ນາທີ ຂອງວັນທີ 27 ພຶດສະພາ 2026 ທີ່ວ່າພົບຜູ້ປະສົບໄພທັງເຈັດຄົນແລ້ວ ທີ່ຕິດຄ້າງຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ເປັນການລາຍງານທີ່ຄາດເຄື່ອນເລັກນ້ອຍລະຫວ່າງທີມກູ້ໄພ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງໃນການປະສານງານ. ດັ່ງນັ້ນ, ມາໃນວັນທີ 28 ພຶດສະພາ, ທ່ານ ບຸນພອງ ຄຳມະນີວົງ ເລຂາຄະນະບໍລິຫານງານພັກເມືອງລ່ອງແຈ້ງ ໄດ້ໃຫ້ສຳພາດຕໍ່ສື່ມວນຊົນ ແລະ ຢັ້ງຢືນວ່າ ສຳລັບປະຊາຊົນທີ່ຕິດຄ້າງໃນຖ້ຳປັດຈຸບັນ ສາມາດຄົ້ນພົບພຽງແຕ່ຫ້າຄົນເທົ່ານັ້ນ. ອີກສອງຄົນແມ່ນຢູ່ໃນໄລຍະການເລັ່ງຄົ້ນຫາຂອງທີມກູ້ໄພທັງພາຍໃນ ແລະ ຕ່າງປະເທດ. ສະນັ້ນຈຶ່ງໄດ້ອອກມາແກ້ຂ່າວເພື່ອບໍ່ໃຫ້ສັງຄົມເກີດຄວາມສັບສົນໃນການບໍລິໂພກຂໍ້ມູນຂ່າວສານ, ເຊິ່ງຈຳນວນຫ້າຄົນທີ່ສາມາດຄົ້ນພົບແລ້ວນັ້ນ ແມ່ນຢູ່ໃນຂັ້ນວາງແຜນເພື່ອກະກຽມລຳລຽງອອກຈາກຖ້ຳ. ອັນຊັ້ນເຫດການຄັ້ງນີ້ເອີ້ນວ່າ ພາກລັດພວກເຮົາກໍບໍ່ລົດລະ. ອັນຊັ້ນໃນເບື້ອງຕົ້ນ ແຮງຈູງໃຈຂອງພໍ່ແມ່ປະຊາຊົນ ຖ້າອີງໃສ່ປະຊາຊົນຢູ່ໃນຊົນນະບົດ ແລ້ວຊອກມາຫາກິນຕາມທຳມະຊາດ. ໃນມື້ວັນທີ 20 ພຶດສະພາ 2026 ນີ້ ໄດ້ມີພໍ່ແມ່ປະຊາຊົນຈຳນວນແປດຄົນ ໄປຊອກຫາຢູ່ຫາກິນຕາມທຳມະຊາດ. ອັນຊັ້ນບາງກໍໄດ້ລົງມາຈາກຢູ່ໃນຂອບເຂດຮູຖ້ຳຫີນ ຢູ່ລະຫວ່າງກາງບ້ານພັນໄຊກັບບ້ານນ້ຳຜາໃຫຍ່ ມາແລ້ວບັງເອີນມາເຫັນຮູຖ້ຳນີ້ເນາະ ເປັນຮູເຂົ້າໄປເປັນຖ້ຳ ກໍຄິດວ່າຈະມີສັດປ່າ ຫຼືວ່າໂດຍສະເພາະແມ່ນເຈ້ຍແຫຼະເນາະ ວ່າຊົນລາວເຄີຍທຳມາຫາກິນວ່າເຫັນຢູ່ໃນຖ້ຳ ແລ້ວພ້ອມດຽວເຂົ້າໄປເນາະ ບັງເອີນພັດເຫັນຊາຍ ຫຼືວ່າດິນ ເອີ້ນວ່າສີມັນຕ່າງກັບບ່ອນອື່ນຫັ້ນ. ອັນຊັ້ນວ່າພ້ອມດຽວຄິດວ່າມັນມີຄ່າວ່າຊັ້ນຊະ ອັນຊັ້ນກໍພ້ອມກັນເຂົ້າຂຸດເອົາ ເພື່ອເອົາມາຂ້າງນອກວ່າຊິມີລາຄາຫັ້ນແຫຼະເນາະ. ຊັ້ນບັງເອີນມື້ນັ້ນຫັ້ນເນາະ ຝົນຕົກໜັກ ບວກໃສ່ພື້ນທີ່ຂອງບໍລິເວນໜ້າຖ້ຳນີ້ ເອີ້ນວ່າເປັນບ່ອນຕ່ຳແຫຼະ. ຄັນຊັ້ນເວລາຝົນຕົກ ນ້ຳມັນຈະໄຫຼໂຮມເຂົ້າມາຢູ່ຈຸດນີ້ເນາະ ຈະລົງຮູນີ້ດັ່ງກ່າວ ນ້ຳກໍຈະໄດ້ໄຫຼທະລຸເຂົ້າໄປຖົມບໍລິເວນປາກຖ້ຳ. ຄັນຊັ້ນແລ້ວແມ່ນວ່າຜູ້ທີແປດວ່າຊັ້ນຊະ ຜູ້ທີ່ລອດອອກມາໄດ້ ຖືວ່າໄດ້ເຂົ້າບໍ່ເລິກປານໃດ ຈັ່ງສາມາດລອດຊີວິດອອກມາໄດ້ ແລ້ວຈຶ່ງໄດ້ມາລາຍງານທາງພໍ່ແມ່ປະຊາຊົນສອງບ້ານ ສາມບ້ານນີ້ ແລະ ທັງຄະນະພັກຄະນະບ້ານ ທັງຕາແສງ ຈຶ່ງໄດ້ລາຍງານຂຶ້ນຮອດຄະນະພັກເມືອງຂອງເຮົາເນາະ. ເບື້ອງຕົ້ນກໍແມ່ນຮອງເລຂາພັກແຂວງ ປະທານຄະນະກຳມະການປົກຄອງແຂວງ ລົງມາຊີ້ນຳຊ່ວຍ ແລ້ວກໍທັງຮອງປະທານຄະນະກຳມະການປົກຄອງແຂວງກໍລົງມາ. ຫຼັງຈາກນັ້ນແມ່ນສະຫາຍເລຂາພັກແຂວງ ກໍໄດ້ລົງມາຊີ້ນຳຈົນຮອດພາກສະໜາມປາກຖ້ຳໂດຍກົງເນາະ. ພວກເຮົາຢູ່ໃນຄະນະພັກເມືອງ ພວກເຮົາໄດ້ແຕ່ງຕັ້ງ ໂດຍຂ້າພະເຈົ້າຈະເປັນປະທານໃນການຊີ້ນຳການຈັດຕັ້ງປະຕິບັດຢູ່ພາກສະໜາມ ໂດຍສະເພາະແມ່ນໜ້າຖ້ຳນີ້ ໃນການຄົ້ນຫາຊອກຫາຜູ້ທີ່ເອີ້ນວ່າຍັງຄ້າງຢູ່ພາຍໃນຖ້ຳ. ພວກເຮົາກໍໄດ້ຈັດຕັ້ງປະຕິບັດແບບປະຖົມປະຖານນັ້ນແຫຼະເນາະ. ເອີ້ນວ່າເວົ້າເລື່ອງກົນຈັກ ເລື່ອງອື່ນໆ ກໍພວກເຮົາກໍບໍ່ທັນມີບົດຮຽນປະສົບການດ້ານນີ້ ບໍ່ເຄີຍພົບພໍ້ວ່າຊັ້ນຊະ. ຫຼັງຈາກນັ້ນພວກເຮົາກໍໄດ້ເອົາໄດຈະຫຼວດມາສອງເຄື່ອງ ແລ້ວເອົາທໍ່ນ້ຳລິນ ນ້ຳປະປານີ້ມາ ແລ້ວກໍເອົາທໍ່ກູ້ຢືມຈາກໄຟຟ້ານີ້ມາ ແລ້ວກໍພາກັນດູດອອກ. ໃນການຈັດຕັ້ງປະຕິບັດຫັ້ນ ກໍເຫັນວ່າມີອຸປະສັກຫຍຸ້ງຍາກຫຼາຍອັນ ເປັນຕົ້ນ ໜຶ່ງ ລະແມ່ນເສັ້ນທາງເຂົ້າມາຫາບ່ອນຈຸດເກີດເຫດນີ້ແມ່ນວ່າບໍ່ມີເສັ້ນທາງຫັ້ນແຫຼະ ເວົ້າເບິດ. ກໍໄດ້ໃຫ້ປະຊາຊົນນີ້ຖາງປ່າຍ່າງມາ ກໍບໍ່ໄກ ແມ່ນປະມານກິໂລປາຍ ແຕ່ວ່າເສັ້ນທາງມັນຫຍຸ້ງຍາກກັນດານເນາະ. ອັນທີສອງ ສັນຍານອິນເຕີເນັດບໍ່ມີເນາະ ການຕິດຕໍ່ສື່ສານບໍ່ໄດ້ ຊິລຳລຽງເຄື່ອງອັນໃດກໍຢ່າ ຕ້ອງອາໄສໂຟນີ. ຕໍ່ມາແລ້ວກໍແມ່ນບວກໃສ່ອັນທີສາມ ນັ້ນແມ່ນດິນຟ້າອາກາດ ຊ່ວງໄລຍະນັ້ນແມ່ນຝົນຕົກໜັກ ອີງໃສ່ໄພທຳມະຊາດທີ່ວ່າຝົນຕົກໜັກຫັ້ນ ພວກເຮົາກໍບໍ່ສາມາດຈັດຕັ້ງປະຕິບັດສຳເລັດ. ຄັນຊັ້ນພວກເຮົາກໍໄດ້ຂໍທິດຊີ້ນຳນຳການນຳແຂວງ ການນຳແຂວງກໍຂໍທິດຊີ້ນຳນຳຄະນະພັກຄະນະນຳຂັ້ນສູນກາງ. ຄັນຊັ້ນພວກເຮົາຈຶ່ງໄດ້ເຮັດໜັງສືສະເໜີຫາຜູ້ທີ່ມີບົດຮຽນປະສົບການ ເພື່ອເຂົ້າມາຊ່ວຍພວກເຮົາທັງພາຍໃນ ແລະ ຕ່າງປະເທດ. ຢູ່ໃນນີ້ເຮົາບໍ່ທັນໄດ້ຖະແຫຼງຂ່າວໃນການຈັດຕັ້ງປະຕິບັດຕົວຈິງ ເພາະວ່າຫຍຸ້ງຍາກຫຼາຍອັນ. ພວກເຮົາກໍຂໍໂທດນຳສັງຄົມທີ່ບໍ່ທັນໄດ້ຖະແຫຼງຂ່າວໃຫ້ຮັບຊາບ ກໍຍ້ອນວ່າຫຍຸ້ງຍາກຫຼາຍອັນ. ທີ່ຈິງນີ້ເຮົາກໍຄວນວ່າແຕ່ລະໄລຍະເນາະ ຫຼັກການຂອງມັນ ເພື່ອໃຫ້ສັງຄົມຮັບຊາບ. ແຕ່ວ່າຢ່າງໃດກໍຕາມ ພວກເຮົາຈັດຕັ້ງປະຕິບັດມາເຖິງປັດຈຸບັນນີ້ ກໍເຫັນວ່າມີຄວາມຄືບໜ້າ ຄືມື້ວານນີ້ເປັນມື້ທີ 7 ວັນທີ 27 ພຶດສະພາ 2026 ນີ້ເນາະ ວ່າທາງບໍລິສັດລາວໂທລະຄົມກໍໄດ້ ຕໍ່ອິນເຕີເນັດເຂົ້າໃນຖ້ຳ ສາມາດສື່ສານໄດ້ເນາະ. ແລະ ປັດຈຸບັນນີ້ພວກເຮົາໄດ້ນຳທີມຊ່ຽວຊານເຂົ້າໄປຄົ້ນຫາຈຸດທີ່ປະຊາຊົນຢູ່ພາຍໃນຫັ້ນ ແມ່ນປະມານ 27 ຫາ 28 ແມັດ ດຳເຂົ້າໄປ ໄດ້ພົບເຫັນປະຊາຊົນຈຳນວນຫ້າທ່ານທີ່ຍັງມີຊີວິດຢູ່ ແລ້ວໄດ້ນຸ່ງເຄື່ອງຫົ່ມທີ່ວ່າມີເສື້ອກັນໜາວ ບໍ່ປຽກຊຸ່ມນະ. ສະນັ້ນທີມງານຊ່ຽວຊານເຂົ້າໄປ ເພິ່ນໄດ້ເອົາ ໜຶ່ງ ນ້ຳເກືອ, ສອງ ອາຫານເຈວ ເປັນອາຫານນ້ຳ ນ້ຳດື່ມອື່ນໆ ອຸປະກອນທັງໝົດ ແລະ ຕາມລະບົບຂອງເພິ່ນທີ່ມີບົດຮຽນປະສົບການຫັ້ນ ເພິ່ນໄດ້ເອົານ້ຳເກືອໃຫ້ກິນເບື້ອງຕົ້ນ ແລະ ຢູ່ໃນຫັ້ນກໍບໍ່ມີໃຜທີ່ເຈັບເປັນເນາະ ມີແຕ່ອ່ອນເພຍ ເນື່ອງຈາກວ່າຂາດອາຫານ. ຫຼັງຈາກພົບເຫັນກໍໄດ້ແຈ້ງອອກມາເນາະ ຄືເຫດການມື້ວານນີ້ ກໍຫຼາຍທ່ານສົນໃຈ ທັງພາຍໃນ ແລະ ຕ່າງປະເທດ ສື່ອອນລາຍຕ່າງໆ. ຊັ້ນລະພົບເຫັນກໍແຈ້ງອອກມາວ່າຄົບຫ້າທ່ານ ຄັນຊັ້ນສືບຕໍ່ຄົ້ນຫາອີກສອງທ່ານ ຈັ່ງຊິຄົບເຈັດ. ຄັນຊັ້ນລະແມ່ນວ່າເພິ່ນໄດ້ສືບຕໍ່ຄົ້ນຫາອີກປະມານຊົ່ວໂມງປາຍ ເພິ່ນຈັ່ງລາຍງານອອກມາ ຫຼັງຈາກບໍ່ເຫັນ ເພິ່ນລາຍງານອອກມາວ່າຢັ້ງຢືນຄືນວ່າຈຳນວນຫ້າທ່ານຫັ້ນພົບເຫັນແທ້ ແຕ່ຍັງສອງທ່ານແມ່ນພວກເຮົາຈະສືບຕໍ່ຊອກຫາ ຫຼື ຄົ້ນຫາໃຫ້ພົບ. ຄັນຊັ້ນລະ ທີມງານຢູ່ນອກ ໂດຍທີ່ວ່າເຮັດວຽກມາຫຼາຍມື້ ຈິດໃຈຈົດຈ່ອເພື່ອຢາກພົບຢາກເຫັນ ຜູ້ໃດຄືກັນເນາະ ຢູ່ໜ້າຖ້ຳທີ່ປະຕິບັດງານ ກໍຢາກເຫັນໃຫ້ຄົບຈຳນວນເຈັດທ່ານລອດອອກມາໃຫ້ມີຊີວິດຫັ້ນນະ. ແລ້ວອອກມາເລີຍ ມັນແບບບໍ່ທັນຟັງເລື່ອງທາງຊ່ຽວຊານດຳນ້ຳຢູ່ໃນຫັ້ນ ແລ້ວເວົ້າກະເອີ້ນວ່າຂໍ້ມູນກະເອີ້ນວ່າຜິດພ້ຽນໄປ. ແຕ່ວ່າແນວໃດກໍຕາມ ກໍມີການຜິດພາດກໍຫຼາຍຢ່າງ ແຕ່ວ່າຂ້າພະເຈົ້າຂໍອະນຸຍາດຕາງໜ້າຄະນະນຳພັກລັດ ພໍ່ແມ່ປະຊາຊົນບັນດາເຜົ່າ ຂໍໂທດຂໍອະໄພນຳສັງຄົມຫຼາຍໆເນາະ. ມື້ນີ້ທີ່ວ່າຂໍ້ມູນແທ້ຈິງລະແມ່ນວ່າພົບເຫັນແຕ່ຫ້າທ່ານ. ສຳລັບມື້ຄືນນີ້ເນາະ ຫຼັງຈາກພົບເຫັນແລ້ວ ພວກເຮົາໄດ້ມາປະຊຸມວາງແຜນ ເອົາແພດໝໍ ເອົາທາງຊ່ຽວຊານມາປະຊຸມກັນ. ບັນຫາທີໜຶ່ງ ພວກເຮົານີ້ສືບຕໍ່ດູດນ້ຳ ກຽມເອົາອຸປະກອນ ກະຫຼາຍບໍລິສັດຜູ້ປະກອບການຫ້າງຮ້ານຊ່ວຍເຫຼືອພວກເຮົາມາ. ອັນທີສອງ ທີມງານແພດຕ້ອງກຽມອົກຊີ ນ້ຳເກືອ ເຊິ່ງປະຖົມພະຍາບານ ທີ່ກຽມພ້ອມຕາມຫຼັກວິຊາການ ແລະ ກຽມຂົນສົ່ງ ແລະ ທີມງານທີ່ຈະມາຫາມລຳລຽງຜູ້ທີ່ຢູ່ໃນຖ້ຳ ຖ້າກໍລະນີອ່ອນເພຍບໍ່ສາມາດຍ່າງໄດ້ ກໍແມ່ນກະກຽມຈະມີກຳລັງພໍ່ແມ່ປະຊາຊົນ ທີມງານແບກຫາມລຳລຽງຄົນເຈັບອອກຈາກໄປໃສ່ລົດຂົນສົ່ງຄົນເຈັບ. ແລະ ພວກເຮົາກໍໄດ້ວາງແຜນກັນໝົດແລ້ວວ່າ ຖ້າກໍລະນີວ່າເຈັບເປັນ ປະຖົມພະຍາບານ ແລ້ວຊິມາສົ່ງຢູ່ໂຮງໝໍເມືອງບໍ່ ໂຮງໝໍແຂວງ ຫຼື ໂຮງໝໍສູນກາງ ຫຼື ຊິໄປປິ່ນປົວຢູ່ຕ່າງປະເທດ. ແລະ ພວກເຮົາກໍໄດ້ພົວພັນບໍລິສັດພູເບຍໄມນິງ ພົວພັນທາງກະຊວງຕ່າງປະເທດ ພາກ ແລະ ລັດຖະບານ ເພິ່ນກໍຍິນດີຊ່ວຍເຫຼືອທັງໝົດເນາະ ຍິນດີຊ່ວຍເຫຼືອເລື່ອງພາຫະນະທີ່ລຳລຽງຄົນເຈັບ ເພື່ອໃຫ້ມັນປອດໄພທີ່ສຸດ. ຄັນຊັ້ນຮອດມື້ນີ້ເປັນວັນທີ 28 ເນາະ ແລະ ຢູ່ໃນຖ້ຳຂ້າພະເຈົ້າໄດ້ມາລົງຊີ້ນຳມານີ້ ຕັ້ງແຕ່ເຊົ້າມານີ້ ພວກເຮົາກຽມແລ້ວແມ່ນອຸປະກອນການດູດນ້ຳແມ່ນມາຮອດ ກໍໄດ້ສະເໜີທາງບໍລິສັດລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນ ເພິ່ນຊ່ວຍຕໍ່ໄຟຟ້າລົງມາໃສ່ຈັກໄຟຟ້າຂະໜາດໃຫຍ່ຢູ່ເທິງພູຫັ້ນ ແລ້ວຊິເອົາສາຍໄຟລົງໄປໃສ່ໂປ່ມດູດນ້ຳຢູ່ພາຍໃນຖ້ຳ ເພື່ອໃຫ້ມັນແຫ້ງ. ປະເມີນໂຄງສ້າງຂອງຖ້ຳສາມາດເຂົ້າໄດ້ ກໍຊິແມ່ນລຳລຽງເອົາຫ້າຄົນນັ້ນອອກມາ ວ່າຊິອອກມາແນວໃດ ແມ່ນເພິ່ນກໍມີແຜນຝຶກຊ້ອມ ມີແຜນກັນໝົດ ໂດຍບົດຮຽນປະສົບການ ໃຫ້ມັນປອດໄພທັງຜູ້ທີ່ຕິດໃນຖ້ຳ ແລະ ຈຳນວນກູ້ໄພທັງໝົດ ໃຫ້ມັນປອດໄພ ໃຫ້ມີຊີວິດລອດເບິດທຸກຄົນ. ສຳລັບຫຼັງຈາກນຳຫ້າທ່ານອອກມາແລ້ວ ພວກເຮົາກໍມີແຜນດູດນ້ຳແຫ້ງ ແລ້ວພວກເຮົາຊິຄົ້ນຫາອີກສອງຄົນໃຫ້ພົບເຫັນ ແລະ ສາມາດນຳອອກມາຫາພໍ່ຫາແມ່ສູ່ສັງຄົມຮັບຊາບ. ທ້າຍນີ້ຂ້າພະເຈົ້າຢາກຮຽກຮ້ອງສື່ອອນລາຍທັງພາຍໃນ ແລະ ຕ່າງປະເທດ ການຂຽນຂ່າວ ການໂພສລົງ ການອອກຂ່າວ ຂ້າພະເຈົ້າຄິດວ່າຢາກຮຽກຮ້ອງວ່າ ຕ້ອງຂໍ້ມູນທີ່ຊັດເຈນ ຫຼາຍໃຫ້ຟັງ ໃຫ້ເອົາຂໍ້ມູນ ໃຫ້ກັ່ນຕອງເອົາຂໍ້ມູນຕົວຈິງ ຄືຂ້າພະເຈົ້າໄດ້ຊີ້ນຳຕັ້ງແຕ່ມື້ເກີດເຫດຈົນເຖິງປັດຈຸບັນນີ້. ອັນຕໍ່ມານີ້ ຂ້າພະເຈົ້າກໍຮຽກຮ້ອງອີກ ການບໍລິໂພກຂ່າວ ຂ່າວສານຕ່າງໆ ກໍບໍ່ໃຫ້ຫຼົງເຊື່ອ ກໍໃຫ້ຟັງສື່ທີ່ເຊື່ອໄດ້ ໂດຍສະເພາະແມ່ນໂທລະພາບແຫ່ງຊາດ ຈົດໝາຍຂ່າວຂອງແຂວງໄຊສົມບູນ ຫຼືວ່າໂທລະພາບແຫ່ງຊາດ ວິທະຍຸກະຈາຍສຽງແຫ່ງຊາດລາວເນາະ ຢາກໃຫ້ຟັງສື່ກາງຂອງເຮົານີ້ ທີ່ວ່າສື່ເຊື່ອຖືໄດ້. ຕໍ່ໄປກໍຮຽກຮ້ອງພໍ່ແມ່ປະຊາຊົນພາຍໃນ 10 ບ້ານຂອງເມືອງລ່ອງແຈ້ງນີ້ ເວລາໄປນອນໄຮ່ ນອນປ່າ ຊອກມາຫາກິນ ຢູ່ໄຮ່ຢູ່ສວນ ກໍໃຫ້ມີສະຕິລະວັງໂຕ ເພາະຊ່ວງນີ້ເປັນຊ່ວງລະດູຝົນ ຫຼີກເວັ້ນການເກີດອຸບັດຕິເຫດທີ່ບໍ່ຄາດຝັນ ໂດຍສະເພາະແມ່ນນ້ຳຊຸ ນ້ຳປ່າໄຫຼຊຸ ທີ່ເອີ້ນວ່າມາໄວຫັ້ນແຫຼະເນາະ ທີ່ເຮົານອນຢູ່ຕ່ຳ. ສອງມາແລ້ວແມ່ນດິນເຈື່ອນທຸທັບຖົມຊັບສິນ ແລະ ຊີວິດພໍ່ແມ່ປະຊາຊົນຫັ້ນ. ອັນຊັ້ນວ່າເຮັດແນວໃດກໍເຮັດ ແມ່ນໃຫ້ມີສະຕິລະວັງໂຕຫັ້ນແຫຼະ ເບິ່ງອ່ານເບິ່ງວ່າເຂດເຈົ້າຊິນອນຊິພັກຢູ່ຫັ້ນວ່າ ມັນມີຄວາມສ່ຽງບໍ່ ເລື່ອງສາຍນ້ຳຊິໄຫຼຊຸມາ. ສອງ ເບິ່ງເລື່ອງດິນມັນຊິເຈື່ອນລົງມາວ່າ ເລື່ອງກົກໄມ້ຊິຫັກບໍ່ ໜ້າຜາຊິຕົກລົງມາບໍ່. ອັນນີ້ໃຫ້ມີສະຕິລະວັງໂຕແທ້ໆ ແລ້ວກໍບໍ່ໃຫ້ພາກັນເຮັດສິ່ງທີ່ຜິດກົດໝາຍ ຫຼື ເຮັດສິ່ງທີ່ໂຕເອງທີ່ມີຄວາມສ່ຽງຊີວິດ ແລະ ຊັບສິນ. ອັນຊັ້ນລະແມ່ນວ່າ ກໍໃຫ້ເຊື່ອຟັງທາງການຈັດຕັ້ງພາກລັດຂອງເຮົາ ດ້ວຍຄວາມເປັນຫ່ວງເປັນໃຍຊີວິດ ແລະ ຊັບສິນຂອງພໍ່ແມ່ປະຊາຊົນ. ຖ້າຫາກວ່າມີຂໍ້ມູນ ຫຼື ມີຄວາມຄືບໜ້າຄືແນວໃດ, ທາງພວກເຮົາຈະລາຍງານໃຫ້ກັບບັນດາພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ຮັບຊາບຕື່ມອີກພາຍຫຼັງ. ທັງນີ້ກໍຂໍເປັນກຳລັງໃຈໃຫ້ກັບທີມງານທຸກຄົນ, ໂດຍສະເພາະແມ່ນທີມງານກູ້ໄພທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາຊ່ວຍເຫຼືອໃນການຄົ້ນຫາປະຊາຊົນທີ່ຕິດຢູ່ໃນຖ້ຳຄັ້ງນີ້ດ້ວຍ. ແອດພາມາໄຂຄວາມລັບວ່າເປັນຫຍັງສວນແຫ່ງນີ້ຈຶ່ງບໍ່ມີພະສົງ, ໄຂຄວາມລັບເມືອງວິນຍານຂອງສວນຊຽງຂວັນ. ເຄີຍສົງໄສບໍ່ວ່າ ທັງທີ່ເຕັມໄປດ້ວຍຮູບປັ້ນພະພຸດທະຮູບ ແລະ ສິ່ງສັກສິດຢ່າງຫຼວງຫຼາຍ, ແຕ່ຊຽງຂວັນພັດບໍ່ແມ່ນວັດ ແລະ ບໍ່ມີພະສົງຈຳພັນສາຢູ່ແມ່ນແຕ່ອົງດຽວ. ມື້ນີ້ເຮົາຈະພາມາຫາຄຳຕອບຂອງສວນຟ້າທີ່ແປກປະຫຼາດ ແລະ ມີສະເໜ່ທີ່ສຸດໃນນະຄອນຫຼວງວຽງຈັນ. ມັນຄືສິລະປະ ຫຼື ຄວາມເຊື່ອ? ຊຽງຂວັນຖືກສ້າງຕັ້ງຂຶ້ນໃນປີ 1958 ໂດຍປູ່ບຸນເຫຼືອ ສຸລິວັດ, ເຊິ່ງເພິ່ນບໍ່ແມ່ນພະສົງ, ແຕ່ເປັນຜູ້ທີ່ມີຄວາມຮູ້ທາງດ້ານປັດຊະຍາ ແລະ ຄວາມເຊື່ອ. ເພິ່ນຕ້ອງການສ້າງອຸທະຍານທີ່ລວມເອົາທັງພຸດທະສາສະໜາ ແລະ ພາມຮິນດູເຂົ້າໄວ້ນຳກັນ ເພື່ອສອນເລື່ອງບຸນບາບ ແລະ ວັດທະສົງສານ. ເຂົ້າໄປທາງດ້ານໃນປາກອະສູນ, ເມື່ອເຫັນສະຫວັນ, ຈຸດເດັ່ນທີ່ສຸດຄືອາຄານຊົງກົມຂະໜາດໃຫຍ່ທີ່ຄືກັບໜ່ວຍຟັກທອງ, ໂດຍມີທາງເຂົ້າເປັນປາກອະສູນ. ພາຍໃນແບ່ງອອກເປັນສາມຊັ້ນ. ຊັ້ນລຸ່ມຕົວແທນຂອງນະຮົກທີ່ເຕັມໄປດ້ວຍຮູບປັ້ນສະທ້ອນກຳ, ຊັ້ນກາງຕົວແທນຂອງໂລກມະນຸດ, ຊັ້ນເທິງຕົວແທນຂອງສະຫວັນທີ່ເປັນຈຸດຊົມວິວທີ່ງາມທີ່ສຸດ. ຄວາມຂລັງທີ່ມາພ້ອມກັບຄວາມເກົ່າແກ່, ຮູບປັ້ນທຸກອົງຢູ່ທີ່ນີ້ເຮັດດ້ວຍເບຕົງເສີມເຫຼັກ, ແຕ່ຖືກເຮັດໃຫ້ເບິ່ງຄືມີອາຍຸຫຼາຍຮ້ອຍປີ. ຄວາມຂລັງ ແລະ ບັນຍາກາດທີ່ເຢັນສະບາຍ ຫຼື ບາງຄົນອາດຈະຮູ້ສຶກຂົນລຸກ, ເຮັດໃຫ້ ນະ ທີ່ນີ້ຖືກຂະໜານນາມວ່າເປັນເມືອງແຫ່ງວິນຍານທີ່ຢຸດເວລາໄວ້. ຊຽງຂວັນບໍ່ໄດ້ເປັນພຽງແຕ່ບ່ອນຖ່າຍຮູບງາມໆເທົ່ານັ້ນ, ແຕ່ມັນຄືບົດຮຽນຊີວິດທີ່ຖືກປັ້ນອອກມາເປັນຮູບທຳ. ແລ້ວເຈົ້າເດເຄີຍໄປທ່ຽວສວນຊຽງຂວັນແລ້ວຫຼືຍັງ? ໄປແລ້ວຮູ້ສຶກແນວໃດ ຫຼື ປະທັບໃຈໃນຮູບປັ້ນໃດທີ່ສຸດ? ມາແຊປະສົບການກັນໄດ້ຢູ່ທີ່ໃຕ້ຄອມເມັນໂພສນີ້ໄດ້ເລີຍ. ໃນກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີຂອງນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 4.2 ສ່ວນຮ້ອຍ, ແຜນການປີໃຫ້ບັນລຸ 8 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ຄາດວ່າຈະບັນລຸ 55 ພັນຕື້ກີບ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 6 ພັນກວ່າຕື້ກີບ, ສະເລ່ຍທັງພູດສູນກາງ ແລະ ພູດທ້ອງຖິ່ນເທົ່າກັບ 47 ສ່ວນຮ້ອຍຂອງແຜນການປີ, ຄາດຄະເນໝົດປີໃຫ້ໄດ້ 100 ສ່ວນຮ້ອຍ ແລະ ຈະສູ້ຊົນໃຫ້ໄດ້ເກີນແຜນ 10 ສ່ວນຮ້ອຍຂຶ້ນໄປ. ການປະຕິບັດລາຍຈ່າຍໄດ້ 359.30 ຕື້ກີບ, ເທົ່າກັບ 47 ສ່ວນຮ້ອຍຂອງແຜນການປີ, ໄດ້ສຳເລັດໂຄງການສ້ອມແປງທາງຫຼວງແຫ່ງຊາດຂອບເຂດນະຄອນຫຼວງວຽງຈັນຈຳນວນສີ່ເສັ້ນທາງຄື ທາງເລກທີ 13 ໃຕ້, ທາງເລກ 10, ທາງເລກ 11 ເໜືອ ແລະ ທາງ 450 ປີ, ໄຟແດງດົງໂດກຫາທ່ານາແລ້ງ, ມີລວງຍາວທັງໝົດ 149 ກິໂລແມັດ, ສຳເລັດການກໍ່ສ້າງເສັ້ນທາງເບຕົງເຈັດເສັ້ນ, ລວງຍາວ 40.8 ກິໂລແມັດ, ເທົ່າກັບ 68 ສ່ວນຮ້ອຍຂອງແຜນການປີ, ບູລະນະ ແລະ ສ້ອມແປງເສັ້ນທາງໄດ້ 53 ເສັ້ນທາງ, ລວງຍາວ 195.5 ກິໂລແມັດ, ເທົ່າກັບ 51 ສ່ວນຮ້ອຍຂອງແຜນການປີ, ສຳຫຼວດອອກແບບເສັ້ນທາງໄດ້ເກົ້າເສັ້ນທາງ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ແມ່ນຈະສູ້ຊົນປະຕິບັດຫົກເປົ້າໝາຍໃຫ້ມີຜົນສຳເລັດຄື: ໜຶ່ງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ຕາມ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ. ສີ່ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ຫົກ ການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ນີ້ແມ່ນການຈູດບັ້ງໄຟລ້ານທີ່ຢູ່ບ້ານສາມັກຄີໄຊ ເມືອງແກ້ວອຸດົມ ແຂວງວຽງຈັນ, ເຊິ່ງສ້າງຄວາມຕື່ນຕາຕື່ນໃຈແກ່ແຂກຄົນທີ່ໄປທ່ຽວງານບຸນເປັນຢ່າງດີ, ໂດຍໄດ້ຈັດຂຶ້ນໃນວັນເສົາທີ 23 ພຶດສະພາຜ່ານມານີ້ ຢູ່ທີ່ຫາດຊາຍງາມ, ຕັ້ງຢູ່ກາງແມ່ນ້ຳຫຼີກ ແລະ ມີທຳມະຊາດພູຜາປ່າໄມ້ທີ່ຂຽວສົດງົດງາມ. ບຸນບັ້ງໄຟບ້ານສາມັກຄີໄຊປີນີ້ ມີບັ້ງໄຟທັງໝົດ 10 ປາຍບັ້ງ, ໃນນັ້ນມີທັງບັ້ງໄຟໝື່ນ, ບັ້ງໄຟແສນ ແລະ ບັ້ງໄຟລ້ານ ທີ່ຫຼາຍຄົນໃຫ້ຄວາມສົນໃຈລໍຖ້າເບິ່ງເປັນຈຳນວນຫຼາຍ, ເຊິ່ງແຕ່ລະລູກແມ່ນຂຶ້ນສູງຂຶ້ນງາມສົມຄວນ. ບັ້ງໄຟດັ່ງກ່າວແມ່ນມີຫຼາຍພາກສ່ວນນຳມາຈູດ ໄດ້ແກ່ພາກທຸລະກິດ, ບໍລິສັດ, ຮ້ານຄ້າຕ່າງໆ. ນອກນີ້ກໍຍັງມີບັ້ງໄຟໝື່ນຂອງເຈົ້າພາບບ້ານສາມັກຄີໄຊອີກດ້ວຍ. ການເຮັດບຸນບັ້ງໄຟຢູ່ບ້ານນີ້ແມ່ນຈັດຂຶ້ນທຸກໆປີ ແລະ ເປັນບຸນປາງໃຫຍ່ອີກອັນໜຶ່ງຂອງຊາວເມືອງແກ້ວອຸດົມ, ເປັນບ້ານໜຶ່ງທີ່ຍັງສາມາດຈັດງານບຸນບັ້ງໄຟໄດ້ ເພາະມີພູຢູ່ຟາກນ້ຳຫຼີກເບື້ອງນັ້ນ ສາມາດຈູດບັ້ງໄຟໄປໄດ້ບໍ່ຕົກໃສ່ບ້ານຄົນ. ຄຳວ່າບັ້ງໄຟລ້ານເອີ້ນຕາມຂະໜາດ ແລະ ລາຄາຂອງມັນ. ບັ້ງໄຟລ້ານໃຊ້ລຳໄຜ່ຂະໜາດໃຫຍ່ ບັນຈຸດິນປືນໄດ້ຫຼາຍສິບກິໂລ, ໃຫຍ່ກວ່າບັ້ງໄຟທຳມະດາຫຼາຍເທົ່າ, ພໍເວລາຂຶ້ນຟ້າ ສຽງມັນດັງໄປໄກ 3 ຫາ 5 ກິໂລແມັດ. ບັ້ງໄຟລ້ານໜຶ່ງລູກບິນໄດ້ສູງເຖິງ 1 ຫາ 3 ກິໂລແມັດ ຖ້າອັດດິນປືນ ແລະ ລຳໄຜ່ໄດ້ມາດຕະຖານ ແລະ ຖ້າປຽບທຽບຄວາມສູງ 1 ກິໂລແມັດ ເທົ່າກັບຕຶກ 300 ຊັ້ນ. ນອກນັ້ນ, ຄຳວ່າລ້ານຍັງໝາຍເຖິງລາຄາທີ່ເຮັດບັ້ງໄຟ, ເຊິ່ງເຄີຍແພງເຖິງຫຼັກລ້ານກີບ, ເຊິ່ງມີຄ່າໄຜ່ໃຫຍ່ໆທີ່ຫາຍາກ, ຄ່າດິນປືນຫຼາຍສິບກິໂລ, ຄ່າແຮງງານຄູບັ້ງໄຟທີ່ມີປະສົບການ, ຄ່າແຫ່ ຄ່າຟ້ອນຕ່າງໆ, ລວມແລ້ວຕົກລູກໜຶ່ງ 1 ຫາ 3 ລ້ານກີບ ຫຼື ຫຼາຍກວ່ານັ້ນຖ້າຈັດໃຫຍ່ໆ. ສ່ວນຄວາມໝາຍທາງສັງຄົມ, ບັ້ງໄຟລ້ານຍັງສະແດງເຖິງກຽດສັກສີຂອງບ້ານ. ຖ້າບ້ານໃດເຮັດບັ້ງໄຟລ້ານຂຶ້ນສູງ, ບິນດົນ, ຖືວ່າບ້ານນັ້ນມີບາລະມີສູງ. ແຕ່ການເຮັດບັ້ງໄຟລ້ານກໍມີຄວາມສ່ຽງສູງ, ຍິ່ງໃຫຍ່ຍິ່ງອັນຕະລາຍ. ຖ້າອັດດິນປືນຜິດ ຫຼື ລຳໄຜ່ມີຮອຍແຕກ, ມັນຈະລະເບີດຕອນຢູ່ພື້ນ. ສະນັ້ນ, ການເຮັດບັ້ງໄຟຕ້ອງມີປະສົບການ ຫຼື ມີຄູນັ້ນເອງ. ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງສາມາດຊຸກຍູ້ມູນຄ່າການສົ່ງອອກສິນຄ້າໃຫ້ມີການຂະຫຍາຍຕົວເພີ່ມຂຶ້ນບໍ່ໃຫ້ຫຼຸດ 12 ສ່ວນຮ້ອຍ, ໂດຍປະຕິບັດໄດ້ທັງໝົດ 2.54 ຕື້ກວ່າໂດລາສະຫະລັດ, ເທົ່າກັບ 120 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນເຖິງ 36.8 ສ່ວນຮ້ອຍ ຖ້າທຽບໃສ່ໄລຍະດຽວກັນຂອງປີ 2024. ສິນຄ້າສົ່ງອອກຕົ້ນຕໍແມ່ນປະເພດແຮ່ທາດ, ເຄື່ອງໃຊ້ໄຟຟ້າ, ເຄື່ອງນຸ່ງຫົ່ມ, ເກີບ, ແປ້ງມັນຕົ້ນ ແລະ ອື່ນໆ. ສ່ວນມູນຄ່າການນຳເຂົ້າສິນຄ້າເພີ່ມຂຶ້ນບໍ່ໃຫ້ເກີນ 17 ສ່ວນຮ້ອຍ, ໂດຍປະຕິບັດໄດ້ 2.39 ຕື້ກວ່າໂດລາສະຫະລັດ, ເພີ່ມຂຶ້ນ 7.29 ສ່ວນຮ້ອຍ, ຍ້ອນມີການນຳເຂົ້າສິນຄ້າປະເພດນ້ຳມັນກາຊວນ, ພາຫະນະທາງບົກ ແລະ ອຸປະກອນກົນຈັກ. ຂົງເຂດໂຍທາທິການ ແລະ ຂົນສົ່ງ ໄດ້ເອົາໃຈໃສ່ຈັດສັນພາຫະນະຂົນສົ່ງສິນຄ້າໂດຍສານ ເພື່ອບໍລິການເຊື່ອມຕໍ່ຜູ້ໂດຍສານເຂົ້າອອກສະຖານີລົດໄຟລາວ-ຈີນ, ລາວ-ໄທ, ຂົວມິດຕະພາບລາວ-ໄທ 1, ສະໜາມບິນ ແລະ ດ່ານສາກົນຕ່າງໆ, ສາມາດເກັບກຳສະຖິຕິບໍລິມາດຂົນສົ່ງສິນຄ້າໄດ້ 861,570 ໂຕນ ແລະ ຂົນສົ່ງໂດຍສານໄດ້ເຖິງ 17 ລ້ານກວ່າເທື່ອຄົນ. ອັນທີ່ພົ້ນເດັ່ນ, ຂົງເຂດພາສີດ່ານພາສີທ່າບົກທ່ານາແລ້ງ ແລະ ຂົວມິດຕະພາບ 1 ໄດ້ຮັບຕົວເລກລາຍຮັບມູນຄ່າ 7,026 ກວ່າຕື້ກີບ, ສາມາດຈັດເກັບລາຍຮັບຕົວຈິງໄດ້ສູງເຖິງ 9,190 ຕື້ກວ່າກີບ, ເທົ່າກັບ 130 ສ່ວນຮ້ອຍ, ລື່ນແຜນການປີ. ລາຍຮັບສ່ວນໃຫຍ່ແມ່ນໄດ້ມາຈາກການເສຍພາສີນຳເຂົ້າພາຫະນະ ກວມເອົາ 3,988 ຕື້ກວ່າກີບ ແລະ ການນຳເຂົ້ານ້ຳມັນເຊື້ອໄຟກວມເອົາປະມານ 2,324 ຕື້ກວ່າກີບ. ໃນວັນທີ 29 ພຶດສະພາ 2026 ຫ້ອງການກະສິກຳປ່າໄມ້ ແລະ ອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັບພາກສ່ວນຜູ້ໃຫ້ການສະໜັບສະໜູນ ລວມທັງພາກລັດ, ເອກະຊົນ, ບໍລິສັດຜູ້ປະກອບການທຸລະກິດຕ່າງໆ ໄດ້ຮ່ວມກັນຈັດກິດຈະກຳເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຄົບຮອບ 46 ປີ ວັນທີ 1 ມິຖຸນາ ເຊິ່ງຕິດພັນກັບວັນເດັກນ້ອຍສາກົນ ແລະ ວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ 2026 ຄົບຮອບ 53 ປີ ຢ່າງເປັນຂະບວນການຟົດຟື້ນ, ເຊິ່ງຈັດຂຶ້ນຢູ່ທີ່ວັດໜອງຄຳແສນ ໂດຍມີພະອາຈານໃຫຍ່ວັດໂພທອງໜອງຄຳແສນ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງຄວາມໝາຍຄວາມສຳຄັນ, ວິໄສທັດ ແລະ ຄຸນປະໂຫຍດຂອງປ່າໄມ້ທຳມະຊາດ, ນ້ຳ ແລະ ດິນ ແມ່ນພື້ນຖານສຳຄັນຂອງຊີວິດທີ່ມີຄຸນຄ່າຫຼາຍຕໍ່ຄວາມໝັ້ນຄົງດ້ານສະບຽງອາຫານ, ການດຳລົງຊີວິດ, ຊີວະນານາພັນ ແລະ ການພັດທະນາເສດຖະກິດຂອງປະຊາຊົນທີ່ເພິ່ງພາລະບົບດິນ ແລະ ນ້ຳໃນດ້ານການປະມົງ, ກະສິກຳ ແລະ ສ້າງພື້ນທີ່ສຳລັບການພັກຜ່ອນ, ການຮຽນຮູ້ ແລະ ອື່ນໆ. ທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ກໍໄດ້ກ່າວວ່າ ປ່າໄມ້ມີຄວາມໝາຍຄວາມສຳຄັນໃນການດຳລົງຊີວິດຂອງປະຊາຊົນ ແລະ ເມືອງຫາດຊາຍຟອງ ກໍເປັນແຫຼ່ງຜະລິດກະສິກຳທີ່ມີປ່າໄມ້ອັນສວຍສົດງົດງາມ ແລະ ອຸດົມສົມບູນໃນການດຳລົງຊີວິດຂອງປະຊາຊົນທັງຫຼາຍ ໄດ້ຕິດພັນກັບປ່າໄມ້ ແລະ ສິ່ງແວດລ້ອມ, ເຊິ່ງບໍ່ສາມາດແຍກອອກຈາກກັນໄດ້, ແຕ່ກໍເປັນໜ້າເສຍດາຍ ໃນໄລຍະຜ່ານມາ ປ່າໄມ້ ແລະ ດິນໃນບໍລິເວນເຂດທຳມະຊາດ ແມ່ນຖືກທຳລາຍດ້ວຍຫຼາຍຮູບການທີ່ແຕກຕ່າງກັນໄປ, ຈຶ່ງເຮັດໃຫ້ເນື້ອທີ່ປ່າໄມ້ຫຼຸດໜ້ອຍຖອຍລົງ ແລະ ສ່ວນໜຶ່ງກໍເກີດຈາກການບຸກລຸກທາງປ່າເຮັດໄຮ່ ທີ່ເປັນການທຳລາຍປ່າໄມ້ ເຮັດໃຫ້ລະບົບນິເວດວິທະຍາຖືກທຳລາຍ, ເຊິ່ງເປັນສາເຫດພາໃຫ້ເກີດມີໄພແຫ້ງແລ້ງ ແລະ ໄພນ້ຳຖ້ວມໃນຊຸມປີຜ່ານມາ. ເຖິງວ່າພັກ ແລະ ລັດຖະບານໄດ້ເອົາໃຈໃສ່ວາງນະໂຍບາຍສົ່ງເສີມການປູກຕົ້ນໄມ້ ເພື່ອຜັນຂະຫຍາຍນະໂຍບາຍສີຂຽວ ຫົກ ສ ທີ່ນະຄອນຫຼວງວຽງຈັນວາງອອກໂດຍການປຸກລະດົມມວນຊົນຮ່ວມເປັນເຈົ້າການປູກຕົ້ນໄມ້ ແລະ ມີສ່ວນຮ່ວມໃນການປົກປັກຮັກສາພາຍຫຼັງທີ່ປູກສຳເລັດ ເພື່ອໃຫ້ຕົ້ນໄມ້ທີ່ປູກຈະເລີນເຕີບໂຕ ແລະ ມີຄວາມຍືນຍົງ. ເຊິ່ງໃນນັ້ນເມືອງຫາດຊາຍຟອງແມ່ນໄດ້ມີແຜນຈະສູ້ຊົນປູກ ແລະ ຟື້ນຟູປ່າໄມ້ທຳມະຊາດໃນປີ 2026 ໃຫ້ໄດ້ຫຼາຍກວ່າ 10 ເຮັກຕາ, ເຊິ່ງເມືອງຫາດຊາຍຟອງສາມາດຜະລິດເບ້ຍໄມ້ໄດ້ທັງໝົດ 23,715 ເບ້ຍ ຂອງພາກລັດເອກະຊົນກວມເອົາຈຳນວນເນື້ອທີ່ປູກໄດ້ 8 ເຮັກຕາ ແລະ ຍັງກະກຽມຈະສ້າງຂະບວນການປູກໄມ້ຢູ່ຈຳນວນສອງຈຸດຄື ຈຸດທີ 1 ແມ່ນປູກຕົ້ນໄມ້ຢູ່ລຽບຕາມແຄມຄູ ອ້ອມໜອງຄຳແສນ ເຊິ່ງມີໄລຍະ 2 ກິໂລແມັດ. ຈຸດທີ 2 ແມ່ນປູກຕົ້ນດອກຈຳປາຢູ່ເສັ້ນທາງ 450 ປີ ມີຄວາມຍາວ 3 ກິໂລແມັດ, ໂດຍຮູບການມີສ່ວນຮ່ວມຈາກບັນດາຫ້ອງການອ້ອມຂ້າງພາຍໃນເມືອງ ແລະ ປະຊາຊົນຈຳນວນ 11 ບ້ານ ພາຍໃນກຸ່ມຫາດທ່າເດື່ອ. ນອກນັ້ນ ແມ່ນຈະໄດ້ສ້າງແຜນສືບຕໍ່ປູກຕົ້ນໄມ້ຢູ່ລຽບຕາມແຄມທາງ ນັບແຕ່ວົງວຽນອາຊຽນ ເຂດບ້ານຊົມສະໜຸກ ຈົນຮອດສາມແຍກຕໍ່ໜ້າສາງທ່ານາແລ້ງ ເສັ້ນທາງ 450 ປີ. ຜົນສຳເລັດອັນໂດດເດັ່ນໃນໄລຍະ 1 ປີຜ່ານມາຂອງຈຳນວນນັກທ່ອງທ່ຽວ ສະແດງໃຫ້ເຫັນເຖິງການເຕີບໂຕຢ່າງແຂງແຮງຂອງຂະແໜງການທ່ອງທ່ຽວໃນລາວ, ເຊິ່ງປີ 2025 ຜ່ານມາ ຖືເປັນປີແຫ່ງການຟື້ນຕົວ ແລະ ສ້າງສະຖິຕິໃໝ່ໃຫ້ກັບຂະແໜງການທ່ອງທ່ຽວລາວ, ເຊິ່ງມີນັກທ່ອງທ່ຽວຕ່າງປະເທດບັນລຸ 4.5 ລ້ານເທື່ອຄົນ, ລື່ນຄາດໝາຍ 5 ສ່ວນຮ້ອຍ, ນັກທ່ອງທ່ຽວພາຍໃນບັນລຸ 4.6 ລ້ານເທື່ອຄົນ, ລື່ນຄາດໝາຍສູງເຖິງ 87 ສ່ວນຮ້ອຍ. ການພັດທະນາການທ່ອງທ່ຽວໄດ້ສຳເລັດການສຳຫຼວດ ແລະ ກຳນົດຂອບເຂດດິນແຫຼ່ງທ່ອງທ່ຽວໄດ້ແປດແຫ່ງ ໃນຫ້າແຂວງຄື ບໍລິຄຳໄຊສອງແຫ່ງ, ຄຳມ່ວນໜຶ່ງແຫ່ງ, ອັດຕະປືໜຶ່ງແຫ່ງ, ວຽງຈັນໜຶ່ງແຫ່ງ ແລະ ຊຽງຂວາງສາມແຫ່ງ. ສຳລັບທິດທາງໃນປີ 2026 ນີ້ ຈະຫັນເປັນທັນສະໄໝ ແລະ ຍືນຍົງ ໂດຍເນັ້ນໃສ່ການຍົກສູງຄຸນນະພາບການບໍລິການ, ການອະນຸລັກວັດທະນະທຳທີ່ເປັນເອກະລັກ ແລະ ການຫັນເປັນອຸດສາຫະກຳທີ່ທັນສະໄໝ ເພື່ອດຶງດູດນັກທ່ອງທ່ຽວໃຫ້ຫຼາຍຂຶ້ນ ແລະ ກາຍເປັນເສົາຄ້ຳທີ່ໜັກແໜ້ນໃຫ້ແກ່ເສດຖະກິດສັງຄົມຂອງຊາດ. ຈຳນວນຕົວເລກນັກທ່ອງທ່ຽວທີ່ເພີ່ມຂຶ້ນນີ້ ບໍ່ພຽງແຕ່ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງການທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການພັດທະນາຂະແໜງການທ່ອງທ່ຽວໃຫ້ຍືນຍົງ, ພາຍໃຕ້ຄຳຂວັນທີ່ວ່າ ການນຳພາເຂັ້ມແຂງ, ບຸກຄະລາກອນມີຄຸນນະພາບ, ວັດທະນະທຳສີວິໄລ, ທ່ອງທ່ຽວຍືນຍົງ. ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ຈະນຳທ່ານຜູ້ຊົມມາຕິດຕາມກັນທີ່ສະຖານທີ່ທ່ອງທ່ຽວທີ່ສວຍງາມ, ໂດຍສະເພາະຈະ ຈະພາທ່ານຜູ້ຊົມໜີຄວາມວຸ່ນວາຍຢູ່ພາຍໃນເມືອງ ໄປພັກຜ່ອນກັບທຳມະຊາດຢູ່ທີ່ຫາດຊາຍຂາວ ເມືອງສັງທອງ ນະຄອນຫຼວງວຽງຈັນ, ເຊິ່ງມີວິວທິວທັດອັນສວຍສົດງົດງາມຢູ່ແຄມແມ່ນ້ຳຂອງ. ຫາດຊາຍຂາວ ຫຼື ສັງທອງ Beach and Camping ເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ສວຍງາມຂອງເມືອງສັງທອງ ນະຄອນຫຼວງວຽງຈັນ, ມີຫາດຊາຍຂາວກວ້າງໃຫຍ່ ເໝືອນກັບວ່າເຮົາໄດ້ໄປທ່ຽວຢູ່ແຄມທະເລ, ມີວິວອັນງົດງາມ ແລະ ອາກາດປອດໂປ່ງແຈ່ມໃສ. ຢາກໃຫ້ທຸກຄົນມາສຳຜັດບັນຍາກາດໃນຍາມ 5 ຫາ 6 ໂມງແລງ, ມາເບິ່ງຕາເວັນລັບຂອບຟ້າ, ຜ່ອນຄາຍກັບສາຍລົມເຢັນ, ໃຫ້ຮ່າງກາຍໄດ້ພັກຜ່ອນກັບທຳມະຊາດຢ່າງເຕັມທີ່. ສະຖານທີ່ແຫ່ງນີ້ເໝາະສຳລັບຄູ່ຮັກ ແລະ ຄອບຄົວ, ລວມທັງເພື່ອນມິດສະຫາຍ, ໂດຍສະເພາະຜູ້ທີ່ມັກສາຍແຄມປິງຈະຖືກໃຈທີ່ສຸດ. ຫາດຊາຍຂາວສັງທອງຍັງມີກິດຈະກຳແຄມຫາດໃຫ້ທ່ານໄດ້ເບີກບານມ່ວນຊື່ນ ເຊັ່ນ ການພາຍເຮືອຊົມຕາເວັນຕົກດິນ, ພາຍເຮືອໄປເກາະດອນນ້ອຍໆທີ່ໃກ້ຄຽງ, ອາບນ້ຳກັບລູກຫຼານທີ່ເຢັນສະບາຍ ໄດ້ບັນຍາກາດຄືຢູ່ທະເລ, ຫຼື ຈະກິນເຂົ້າສາມັກຄີກັບຄອບຄົວ, ພົບປະສັງສັນກັບໝູ່ເພື່ອນກໍໄດ້ບັນຍາກາດທີ່ດີເຊັ່ນກັນ. ມີວິວທິວທັດທຳມະຊາດອັນງົດງາມ, ສຳຜັດກັບສາຍລົມເຢັນແຄມຂອງ ພາໃຫ້ເບີກບານສຳລານໃຈ. ຫາດຊາຍຂາວແຫ່ງນີ້ມີສະຖານທີ່ຕັ້ງຢູ່ບ້ານອ່າງນ້ອຍ ເມືອງສັງທອງ ນະຄອນຫຼວງວຽງຈັນ, ເຊິ່ງເປີດວັນເສົາ ແລະ ວັນອາທິດເທົ່ານັ້ນ. ທ່ານໃດທີ່ຢາກໜີຄວາມວຸ່ນວາຍໃນຕົວເມືອງ ມາຜ່ອນຄາຍຢູ່ແຄມຫາດຊາຍຂາວແບບນີ້ ກໍສາມາດມາທ່ອງທ່ຽວໄດ້, ມານັ່ງຊົມວິວເອົາອາກາດສົດ, ພາຄອບຄົວ ແລະ ຄົນທີ່ທ່ານຮັກມາຫຼິ້ນນ້ຳຄາຍຮ້ອນກັນໄດ້ຢ່າງສະບາຍ. ປັດຈຸບັນສະຖານທີ່ແຫ່ງນີ້ໃກ້ຈະປິດລະດູການທ່ອງທ່ຽວຊົ່ວຄາວແລ້ວ, ເພາະໃກ້ລະດູຝົນນ້ຳຂອງຂຶ້ນສູງ, ພໍຮອດລະດູແລ້ງຈຶ່ງສາມາດມາທ່ຽວກັນໄດ້ໃໝ່ທີ່ຫາດຊາຍຂາວອັນສວຍງາມນີ້. ໃນວັນທີ 9 ພຶດສະພາ 2026 ທີ່ຜ່ານມາ, ທ່ານ ອາລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໄດ້ນຳພາຄະນະເຂົ້າພົບປະຫາລືວຽກງານ ກ່ຽວກັບຄະນະບໍລິຫານງານບໍລິສັດ ຊັນ ກຣຸບ ຢູ່ນະຄອນດານັງ ປະເທດຫວຽດນາມ ເພື່ອເປີດປະຕູຮັບການລົງທຶນຄັ້ງໃຫຍ່ໃນຂົງເຂດການທ່ອງທ່ຽວ. ໃນການພົບປະຄັ້ງນີ້, ທ່ານເລຂາພັກແຂວງໄດ້ນຳສະເໜີສາມຈຸດຍຸດທະສາດທີ່ເໝາະສຳລັບໂຄງການຍັກໃຫຍ່ທີ່ໜ້າສົນໃຈ ເພື່ອດຶງດູດບໍລິສັດຜູ້ສ້າງຕຳນານບານາຮິວ ໃຫ້ມາມຸ່ງໜ້າສູ່ລາວໃຕ້ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການກໍ່ສ້າງກະເຊົ້າລອຍຟ້າຢູ່ເຂດພູສາເຫຼົ່າ, ພູມະໂລງ, ເມືອງໂພນທອງ, ເຂດພູພຽງບໍລິເວນເມືອງປາກຊ່ອງ ແລະ ເຂດສີພັນດອນເມືອງໂຂງ ແຂວງຈຳປາສັກ. ທາງດ້ານຮອງປະທານບໍລິສັດ ຊັນ ກຣຸບ ໄດ້ສະແດງຄວາມສົນໃຈຢ່າງສູງຕໍ່ການລົງທຶນ ແລະ ຢັ້ງຢືນວ່າໃນເດືອນມິຖຸນາ 2026 ນີ້, ຄະນະນຳຂອງບໍລິສັດຈະຮ່ວມເດີນທາງໄປກັບຄະນະຜູ້ແທນນະຄອນດານັງ ເພື່ອມາສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນຢູ່ແຂວງຈຳປາສັກ. ການຮ່ວມມືຄັ້ງນີ້ຖືເປັນຄວາມຫວັງໃໝ່ທີ່ຈະຊ່ວຍຍົກລະດັບໃຫ້ຈຳປາສັກກາຍເປັນຈຸດໝາຍປາຍທາງການທ່ອງທ່ຽວລະດັບໂລກ ທີ່ມີມາດຕະຖານການບໍລິການ ແລະ ສິ່ງອຳນວຍຄວາມສະດວກທີ່ທັນສະໄໝ ຄືກັນກັບບານາຮິວທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໂດ່ງດັງລະດັບໂລກມາແລ້ວ.